ຈັບໄວລຸ້ນສາຍປາຕີ້ຄໍລາເຈນ ທັງຊື້ທັງຂາຍ ຊັກຊວນໝູ່ມົ້ວສຸມ. ໃນຄ່ຳວັນທີ 26 ມີນາ 2025 ເວລາປະມານ 13 ໂມງ, ທາງພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍ່ແກ້ວ ໄດ້ມ້າງລາຍຄະດີຢາເສບຕິດຢູ່ບ້ານຂອນແກ້ວ ເມືອງຫ້ວຍຊາຍ ແຂວງບໍ່ແກ້ວ ສາມາດກັກຕົວຜູ້ຖືກຫາໄດ້ຈຳນວນໜຶ່ງຄົນ ຊື່ນາງ ສີວິໄລ ບຸນສະຫວັດ ພ້ອມຂອງກາງຢາເສບຕິດປະເພດຄໍລາເຈນຈຳນວນສອງຊອງ. ຜ່ານການຕິດຕາມກວດກາຂະຫຍາຍຜົນມາຮອດເວລາ 16 ໂມງ ສາມາດກັກຕົວທ້າວ ປະວິດ ພົມມະຈັກ ພ້ອມຂອງກາງຢາບ້າຈຳນວນ 51 ເມັດ, ເຄຕາມິນຈຳນວນສາມຖົງນ້ອຍ ແລະ ຄໍລາເຈນຈຳນວນຫົກຊອງ. ຈາກນັ້ນຈຶ່ງໄດ້ນຳຕົວຜູ້ກ່ຽວໄປກວດຄົ້ນຫ້ອງແຖວທີ່ຜູ້ກ່ຽວເຊົ່າຢູ່ບ້ານອຸດົມ ເມືອງຫ້ວຍຊາຍ ແຂວງບໍ່ແກ້ວ ສາມາດກັກຕົວພາກສ່ວນມົ້ວສຸມປາຕີ້ ຄື ນາງຈິນນີ່, ທ້າວຄຳຊາຍ, ທ້າວໃຈ ຫຼື ບອຍ, ນາງນາ, ນາງດາວຈັນ ຄຳມະນີ, ທ້າວທະນູທອງ, ທ້າວຕົ້ນກ້າ ແລະ ນາງບົວເກນ ເທບສະພອນ. ຜ່ານການສືບສວນສອບສວນ, ນາງ ສີວິໄລ ບຸນສະຫວັດ ໄດ້ໃຫ້ການຮັບສາລະພາບວ່າ ຢາຄໍລາເຈນຈຳນວນສອງຊອງ ແມ່ນຢູ່ໃນການຄອບຄອງຂອງຜູ້ກ່ຽວແທ້. ໃນຄ່ຳວັນທີ 25 ມີນາ 2025 ເວລາປະມານ 23 ໂມງ, ຜູ້ກ່ຽວໄດ້ໄປຫຼິ້ນຢູ່ຜັບແຫ່ງໜຶ່ງໃນຂອບເຂດເມືອງຫ້ວຍຊາຍ ຈົນຮອດເວລາປະມານ 1 ໂມງຂອງວັນທີ 26 ມີນາ 2025 ຜູ້ກ່ຽວໄດ້ຂໍຄໍລາເຈນນຳອ້າຍຮັກຂອງໝູ່ຈຳນວນສອງຊອງ, ອ້າຍຮັກກໍໄດ້ເອົາໃຫ້ໂດຍບໍ່ໄດ້ມີການຊື້ຂາຍ. ເມື່ອຜູ້ກ່ຽວຂໍໄດ້ແລ້ວ, ຜູ້ກ່ຽວກໍໄດ້ເອົາເກັບໄວ້. ຄໍລາເຈນທີ່ຂໍມານັ້ນ, ຜູ້ກ່ຽວແມ່ນເອົາໄວ້ກິນ. ຖ້າມີຄົນມາຖາມຊື້ກໍຈະຂາຍໃນລາຄາຊອງລະ 1 ລ້ານກີບ. ຜ່ານການສືບສວນສອບສວນ, ທ້າວ ປະວິດ ພົມມະຈັກ ໄດ້ໃຫ້ການຮັບສາລະພາບວ່າ ຢາບ້າຈຳນວນ 51 ເມັດ, ເຄຕາມິນຈຳນວນສາມຖົງນ້ອຍ ແລະ ຄໍລາເຈນຈຳນວນຫົກຊອງ ແມ່ນຢູ່ໃນການຄອບຄອງຂອງຜູ້ກ່ຽວແທ້ ໃນຄ່ຳວັນທີ 25 ມີນາ 2025 ເວລາ 8 ໂມງ. ຜູ້ກ່ຽວໄດ້ຂີ່ລົດຈັກໄປຊື້ຢາບ້າຢູ່ໃນຂອບເຂດເມືອງຫ້ວຍຊາຍ ແຂວງບໍ່ແກ້ວ ໃນລາຄາ 280,000 ກີບ ແລະ ຢາເຄຈຳນວນແປດຖົງນ້ອຍ ໃນລາຄາ 2,400,000 ກີບ. ເມື່ອຊື້ຢາແລ້ວ, ຜູ້ກ່ຽວກໍໄດ້ຂັບຂີ່ລົດກັບມາບ້ານ. ມາຮອດເວລາປະມານ 21 ໂມງ, ຜູ້ກ່ຽວໄດ້ໄປປາຕີ້ນຳໝູ່ຢູ່ຜັບແຫ່ງໜຶ່ງ ແລ້ວໄດ້ເອົາຢາບ້າຈຳນວນ 58 ເມັດ ອອກມາເສບຈຳນວນເຈັດເມັດ, ຍັງເຫຼືອຈຳນວນ 51 ເມັດ, ໄດ້ເສບຢາເຄໝົດຈຳນວນສອງຖົງນ້ອຍ ແລ້ວໄດ້ຂາຍໃຫ້ໄວລຸ້ນຊາຍບໍ່ຮູ້ຊື່ຢູ່ຮ້ານດັ່ງກ່າວ ໝົດຈຳນວນສາມຖົງນ້ອຍ ໃນລາຄາ 1,200,000 ກີບ, ຍັງເຫຼືອຈຳນວນສາມຖົງນ້ອຍ. ຜູ້ກ່ຽວໄດ້ເກັບຮັກສາໄວ້ເພື່ອເສບ ແລະ ຂາຍຍ່ອຍ. ມາຮອດເວລາປະມານ 1 ໂມງຂອງວັນທີ 26 ມີນາ 2025 ຜູ້ກ່ຽວໄດ້ຊື້ຄໍລາເຈນນຳໄວລຸ້ນຊາຍບໍ່ຮູ້ຊື່ ຢູ່ບ່ອນຮ້ານທີ່ກິນດື່ມຈຳນວນແປດຊອງ ໃນລາຄາ 4,800,000 ກີບ. ເມື່ອຊື້ໄດ້ແລ້ວ, ຜູ້ກ່ຽວໄດ້ປະສົມດື່ມໝົດຈຳນວນໜຶ່ງຊອງ ແລະ ຂາຍຈຳນວນໜຶ່ງຊອງໃນລາຄາ 800,000 ກີບ. ຍັງເຫຼືອຈຳນວນຫົກຊອງ ໄດ້ເກັບຮັກສາໄວ້ເພື່ອດື່ມ ແລະ ຂາຍຍ່ອຍ. ມາຮອດເວລາ 8 ໂມງ, ຜູ້ກ່ຽວພ້ອມດ້ວຍໝູ່ ຄື ທ້າວໃຈ ຫຼື ບອຍ, ທ້າວທະນຸທວງ, ທ້າວໝໍ, ທ້າວຕົ້ນກ້າ ແລະ ນາງຈິນນີ່ ຫຼື ນຸດ, ນາງບົວເກນ, ນາງດາວຈັນ ແລະ ນາງນາ ໄດ້ອອກຈາກບ່ອນປາຕີ້ຜັບແຫ່ງໜຶ່ງ ແລ້ວມາປາຕີ້ຕໍ່ຢູ່ຫ້ອງແຖວບ້ານອຸດົມ ເມືອງຫ້ວຍຊາຍ, ເຊິ່ງເປັນບ່ອນທີ່ຜູ້ກ່ຽວ ແລະ ນາງຈິນນີ່ ຫຼື ນຸດ ພັກນຳກັນ. ມາຮອດເວລາ 16 ໂມງ ກໍໄດ້ມີເຈົ້າໜ້າທີ່ຕຳຫຼວດເຂົ້າມາກັກຕົວຜູ້ກ່ຽວ ພ້ອມດ້ວຍໝູ່ທີ່ປາຕີ້ຢູ່ຫ້ອງນຳກັນ ແລະ ໄດ້ກວດຄົ້ນຕົວຂອງຜູ້ກ່ຽວ ພົບເຫັນຢາບ້າ 51 ເມັດ, ຢາເຄຕາມິນຈຳນວນສາມຖົງນ້ອຍ ທີ່ຜູ້ກ່ຽວໄດ້ຊຸກເຊື່ອງໄວ້ໃນຖົງໂສ້ງ ແລະ ກວດພົບເຫັນຄໍລາເຈນຈຳນວນຫົກຊອງ ຢູ່ໃນເບາະລົດຈັກຂອງຜູ້ກ່ຽວ. ຜ່ານການສືບສວນສອບສວນ, ນາງຈິນນີ່ ຫຼື ນຸດ ໄດ້ໃຫ້ການຮັບສາລະພາບວ່າ ຢາເຄຕາມິນຈຳນວນໜຶ່ງຖົງນ້ອຍ ແລະ ຢາສູບໄຟຟ້າຈຳນວນໜຶ່ງຫຼອດ ແມ່ນຢູ່ໃນການຄອບຄອງຂອງຜູ້ກ່ຽວແທ້. ໃນລະຫວ່າງເດືອນມັງກອນ 2025 ຜູ້ກ່ຽວໄດ້ອອກຈາກບ້ານ ແລ້ວມາເຮັດວຽກຢູ່ຜັບແຫ່ງໜຶ່ງຢູ່ແຂວງບໍ່ແກ້ວ ແລ້ວໄດ້ມາພັກເຊົາຢູ່ຫ້ອງແຖວນຳທ້າວ ປະວິດ ພົມມະຈັກ ຢູ່ບ້ານອຸດົມ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ມາຮອດວັນທີ 25 ມີນາ 2025 ເວລາປະມານ 20 ໂມງ, ຜູ້ກ່ຽວໄດ້ໄປເຮັດວຽກຢູ່ຜັບຕາມເວລາປົກກະຕິ ຈົນຮອດເວລາ 12 ໂມງ ຈຶ່ງໄດ້ເຂົ້າໄປປາຕີ້ນຳແຂກຢູ່ຫ້ອງ VIP ປະມານຫົກຫາເຈັດຄົນ. ຈາກນັ້ນໄດ້ມີຜູ້ຊາຍບໍ່ຮູ້ຊື່ ອາຍຸປະມານ 40 ປີ ໄດ້ເອົາຢາເຄຕາມິນຈຳນວນໜຶ່ງຖົງນ້ອຍ ແລະ ຢາສູບໄຟຟ້າຈຳນວນໜຶ່ງອັນໃຫ້ຜູ້ກ່ຽວ ໂດຍບໍ່ໄດ້ມີການຊື້ຂາຍ. ຮອດເວລາປະມານ 2 ຫາ 3 ໂມງ, ຜູ້ກ່ຽວໄດ້ກັບມາຫ້ອງພັກເຊົາ ແລ້ວໄດ້ເອົາຢາເຄຕາມິນ ແລະ ຢາສູບໄຟຟ້າດັ່ງກ່າວນັ້ນມານຳ. ມາຮອດວັນທີ 26 ມີນາ 2025 ເວລາປະມານ 13 ໂມງ, ຜູ້ກ່ຽວໄດ້ນອນຢູ່ຫ້ອງພັກ ແລ້ວໂທຫາທ້າວຕົ້ນກ້າ, ທ້າວທະນູທອງ ຫຼື ໃໝ່, ທ້າວໃຈ ຫຼື ບອຍ, ນາງບົວເກນ ຫຼື ແກ້ວ, ນາງນາ ແລະ ນາງດາວຈັນ ມາກິນເບຍຢູ່ຫ້ອງ ຮອດເວລາປະມານ 15 ໂມງ ກໍໄດ້ມີເຈົ້າໜ້າທີ່ຕຳຫຼວດເຂົ້າມາກັກຕົວພວກກ່ຽວທັງໝົດ, ພ້ອມທັງກວດພົບເຫັນຢາເຄຕາມິນຈຳນວນໜຶ່ງຖົງນ້ອຍ ທີ່ຜູ້ກ່ຽວໄດ້ຊຸກເຊື່ອງໄວ້ຢູ່ໃນກະເປົາ. ຜ່ານຄຳໃຫ້ການຂອງຜູ້ກ່ຽວເຫັນວ່າມີເຈດຕະນາມີຢາເສບຕິດໄວ້ໃນຄອບຄອງ, ເຊິ່ງການກະທຳດັ່ງກ່າວແມ່ນໄດ້ແຕະຕ້ອງເຖິງເສດຖະກິດ ແລະ ສ້າງຄວາມບໍ່ເປັນລະບຽບຮຽບຮ້ອຍຕໍ່ສັງຄົມ, ຜິດຕໍ່ມາດຕາ 315 ຂອງປະມວນກົດໝາຍອາຍາປີ 2017. ດັ່ງນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ກັກຕົວນາງ ສີວິໄລ, ທ້າວ ປະວິດ ພົມມະຈັກ ແລະ ນາງ ຈິນນີ ແລະ ເຄື່ອງຂອງກາງດັ່ງກ່າວໄວ້ ເພື່ອທຳການສືບສວນສອບສວນຂະຫຍາຍຜົນ ແລະ ດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ເຫຼືອຫ້າຕອນສຸດທ້າຍແລ້ວເດີ້, ຢ່າພາດໂອກາດເປັນເຈົ້າຂອງດິນງາມທຳເລດີເຂດຕົວເມືອງ, ລາຄາຈັບຕ້ອງໄດ້. ດິນຢູ່ບ້ານດົງນາທອງ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ, ໃກ້ຄິວລົດສາຍເໜືອ, ສະໜາມບິນວັດໄຕ, ຕະຫຼາດຊັງຈຽງ, ຕະຫຼາດລາວອົດຊີ, ທາງດ່ວນວຽງຈັນວັງວຽງ. ເປັນໂຄງການດິນຈັດສັນແບ່ງຂາຍ, ທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າໃຫ້ພ້ອມ. ທ່ານສາມາດເລືອກຈ່າຍສົດ ຫຼື ຜ່ອນຈ່າຍກໍໄດ້. ຖ້າທ່ານຈ່າຍກ່ອນ 30 ສ່ວນຮ້ອຍ ເຂົ້າມາປຸກສ້າງໄດ້ເລີຍ. ຍັງມີຂອງແຖມ, ບໍ່ວ່າຈະເປັນເສົາຮົ້ວ, ດິນຈີ່, ຊີມັງ ໃຫ້ທ່ານນຳອີກ. ສົນໃຈສອບຖາມໄດ້ທີ່ເບີ 020 5445 9565 ຫຼື 020 7836 6237.